ສະບາຍດີທຸກຄົນ ສະບາຍດີພີ່ນ້ອງຊາວຢູທູບ ທັງໃນ ແລະ ຕ່າງປະເທດເນາະ ສະບາຍດີ. ມື້ນີ້ກະອອກກຳລັງກາຍຮຽບຮ້ອຍ ໜ້າຕາສົດໃສ ອອກກຳລັງກາຍ ຕຸ້ຍແຮງເນາະທຸກຄົນເນາະ. ໂອ້ຍ ຊ່ວງນີ້ ນອນໆ ກິນໆ ກິນໆ ນອນໆ ຂະໜາດເຮັດວຽກໄດ໋ນີ້. ກະມີຂ່າວໜຶ່ງເນາະ ລົງໃນຢູທູບ ລົງໃນແອັບຟ້າເນາະ ເປັນຂ່າວແບບເສົ້າສະຫຼົດໃຈເນາະທຸກຄົນ. ມັນບໍ່ຄວນຈະເກີດ ມັນບໍ່ຄວນຈະເກີດກັບຄົນທຳມາຫາກິນເຊົ້າຄ່ຳ. ສ່ວນຫຼາຍກະຄົນໄປທຳງານຢູ່ໄທກະແມ່ນຄົນທີ່ຫາເງິນສົ່ງຄອບຄົວທາງລາວເນາະ ກະຄ້າຍໆກັບຄົນໄທເອງຄືກັນຫັ້ນແຫຼະເນາະ ທີ່ໄປຂາຍເຂົ້າຂາຍຂອງ ໄປຂາຍແຮງງານເນາະ ທາງອີສານ ແລະ ເຂົ້າໄປຂາຍຢູ່ທີ່ກຸງເທບນັ້ນແຫຼະເນາະ. ຕ່າງຄົນກະຕ່າງເຮັດເພື່ອລູກເມຍ ເຮັດເພື່ອແມ່ພໍ່ເນາະ ແລະ ບາງຄົນກະເປັນຄົນທີ່ເປັນເສົາຫຼັກຂອງຄອບຄົວວ່າຊັ້ນຊະເນາະ ໄປທຳງານຫາເງິນຫັ້ນນາ ກະຄວນຈະເຫັນໃຈກັນແດ່ເນາະ ກະຄວນຈະເຫັນໃຈກັນແດ່. ຄັນວ່າເປັນຄົນລາວທີ່ວ່າເຂົາໄປທຳມາຫາກິນຢູ່ທາງກຸງເທບ ກະໃຫ້ຄິດເຫັນໂຕເອງແຫຼະ ໂຕເອງກະລ້ຽງຄອບລ້ຽງຄົວ ທຳມາຫາກິນເນາະ ກະເຫັນໃຈເຂົາແດ່ ກະຢ່າສູ່ໄປທຳຮ້າຍເຂົາເນາະ ຫຼືວ່າຢ່າໄປກັ່ນແກ້ງເຂົາກະຢ່າເນາະ. ນີ້ຄືຂ່າວໂຕນີ້ເນາະ ຂ່າວໂຕນີ້ນີ້ ລາວໄປຂາຍຜັກ ເປັນລົດຊາເລ້ງນ້ອຍໆເນາະ ລາວໄປຂາຍຜັກ ລາວກໍເລາະໄປຕາມຊອຍຕາມໝູ່ບ້ານແຫຼະເນາະທຸກຄົນເນາະ. ໄດ້ຈຶ່ງວ່າເອົາກັນໄກ ຫຼືເອົາມີດຕັດເນາະ ພາສາລາວມີດຕັດ ຜູ້ຊາຍຄົນໜຶ່ງເອົາມີດຕັດມາແທງ ພໍດີແທງກະແທງຖືກຫົວໃຈລາວເນາະ ນີ້ເນາະ ເປັນຄົນລາວນີ້ອອກຂ່າວເນາະ. ກະຕາມກົດໝາຍກະ ອັນນີ້ກະບໍ່ຮູ້ປານໃດເນາະ ວ່າທີ່ໄທນະມັນມີອາຊີບສະຫງວນ ມີອາຊີບສະຫງວນທີ່ຊາວຕ່າງປະເທດຫັ້ນບໍ່ສາມາດໄປຄ້າໄປຂາຍໄດ້ເນາະ ຊຶ່ງທາງປະເທດໄທກໍໄດ້ຈົດທະບຽນໄວ້ຕັ້ງແຕ່ບໍ່ທັນໄດ້ເປີດກຸ່ມອາຊຽນ. ແຕ່ວ່າທາງລາວເຮົານີ້ບໍ່ໄດ້ຈົດໄວ້ເນາະ ແລະ ເປີດກຸ່ມອາຊຽນແຫຼະ ຕ່າງຊາດກໍສາມາດເຂົ້າມາຄ້າຂາຍອີ່ຫຍັງໄດ້ຕາມສັນຍາຂອງອາຊຽນຫັ້ນແຫຼະເນາະ. ແຕ່ວ່າກົດໝາຍຂອງໄທນັ້ນ ຈຳກັດສະເພາະອາຊີບຂອງຄົນໄທນັ້ນ ເຂົາຈຳກັດ ເຂົາມີກ່ອນ ເຂົາເປັນກົດໝາຍກ່ອນ ກ່ອນທີ່ຈະມີກຸ່ມອາຊຽນຂຶ້ນມາເນາະ ແບບວ່າການຄ້າຂາຍເສລີຫັ້ນນາ. ແລະກະຄົນລາວທີ່ສາມາດໄປຄ້າຂາຍຢູ່ທີ່ໄທໄດ້ກະມີແຕ່ຄົນລາວທີ່ມີໃບແຕ່ງງານ ຫຼືໃບສົມລົດລະຫວ່າງປະເທດເນາະ ແລະ ຄົນລາວກະ ແລະ ຄົນໄທກະສາມາດມາຄ້າຂາຍ ມາເຮັດທຸລະກິດຢູ່ທີ່ປະເທດລາວໄດ້ ຖ້າວ່າມີໃບສົມລົດລະຫວ່າງປະເທດຖືກຕ້ອງຕາມກົດໝາຍຫັ້ນນະ ເພາະວ່າກົດໝາຍມັນຢູ່ໃນຫັ້ນແລ້ວ ແຕ່ວ່າຕ້ອງເຮັດສອງຝັ່ງ ມັນຈະມີໃບສົມລົດຝັ່ງດຽວກັບໃບສົມລົດສອງຝັ່ງເນາະ ອັນນີ້ເນາະ. ອັນນີ້ກະມາເວົ້າໃຫ້ຟັງ ແລະ ສ່ວນຫຼາຍຄົນລາວທີ່ໄປຄ້າໄປຂາຍ ຫຼືວ່າໄປຂາຍແຮງງານ ໄປເຮັດວຽກຢູ່ໄທນະ ສ່ວນຫຼາຍຈະເປັນຄົນມາແຕ່ເຂດນອກໆຂອງແຕ່ລະແຂວງຫັ້ນນະ. ບາງຄົນກໍຮອດບໍ່ໄດ້ຮຽນໜັງສື ບາງຄົນກໍບໍ່ໄດ້ສຶກສາ ບາງຄົນກໍບໍ່ໄດ້ ຄືດຽວນີ້ມີໂທລະສັບ ມີກູເກີນເນາະ ເຂົາກໍຍັງບໍ່ໄດ້ເສີດເຂົ້າໄປເບິ່ງວ່າ ຕົວບົດກົດໝາຍເປັນແນວໃດ ບາງເທື່ອເຂົາກໍບໍ່ຮູ້ ເຂົາກໍບໍ່ໄດ້ຕັ້ງໃຈວ່າຈະໄປແຍ່ງອາຊີບຈັ່ງຊັ້ນຈັ່ງຊີ້ຫັ້ນນະ. ບາງຄົນເຂົາກໍບໍ່ໄດ້ຕັ້ງໃຈ ບາງຄົນກໍອາດຈະຮູ້ ແຕ່ວ່າກໍຊິແບບຄ້າຂາຍເລັກນ້ອຍຫັ້ນນະ ກໍບໍ່ເຖິງວ່າເປັນລາຍໃຫຍ່ ຫຼືບາງເທື່ອກໍໄປຮັບຈ້າງຂາຍອີກຕໍ່ໜຶ່ງ ກໍບໍ່ແມ່ນວ່າເຂົາເປັນເຈົ້າຂອງເອງຫັ້ນນະ ກໍສາມາດຄ້າຂາຍໄດ້ເນາະ. ຄືຂ່າວນີ້ເນາະ ວ່າເມຍເພິ່ນຫັ້ນມາຂໍຊື້ຜັກຫອມ ຜັກຫອມນຳລາວ ເພາະວ່າລາວຂາຍຜັກເນາະ ເປັນຊາເລ້ງນ້ອຍໆ ເລາະໄປຕາມຊອຍ ລາວວ່າຂໍຫອມແດ່ ເມຍເພິ່ນລາວວ່າແນວນີ້ເນາະ ຕາມຂ່າວ. ແລ້ວຜົວນະມາໄດ້ຍິນ ຜົວນະມາໄດ້ຍິນແລ້ວວ່າຈັບກັນໄກຫາແທງຜູ້ຂາຍຜັກ ເສຍຊີວິດຄາທີ່ເນາະ ເສຍຊີວິດຄາທີ່. ແລະໃນພາບນະ ກໍຈະເປັນເມຍ ແລະກໍລູກສາວຂອງລາວເນາະ. ລາວຫາເປັນພໍ່ຄົນທີ່ວ່າຕ້ອງລ້ຽງລູກສອງຄົນ ແລະກໍຕ້ອງດູແລເມຍ ດູແລແມ່ ນີ້ກໍຄືໂສມໜ້າຂອງຄົນຮ້າຍເນາະ. ແລະກໍມາອ້າງວ່າຕົວເອງນະເມົາ ເຮັດໄປບໍ່ໄດ້ຕັ້ງໃຈ. ຖ້າບໍ່ໄດ້ຕັ້ງໃຈຫັ້ນນະ ຍັງຕາຍ, ຖ້າຕັ້ງໃຈນະ ຄືຊິເປັນຊິ້ນໆ. ຄວາມຊົ່ວຮ້າຍຂອງຄົນເນາະ ເບິ່ງໜ້າຕາກໍຈົບເຈືອເນາະ ແຕ່ເບິ່ງນີ້ຢາກຄືຂີ້ມ້າຫຼາຍກວ່າ ຂີ້ມ້າຂີ້ຢາ ຕິດຢາເສບຕິດ. ພໍ່ກໍອອກມາໃຫ້ກຳລັງໃຈລູກວ່າແນວໃດ ພໍ່ກໍຍັງຮັກລູກເດີວ່າ ແທນທີ່ເນາະ ລູກໂຕເຮັດຄວາມຜິດ ຂ້າຄົນຫັ້ນນະ ເຖິງຊິຮັກແພງລູກສ່ຳໃດ ເຈົ້າກໍຕ້ອງບອກລູກເຈົ້າວ່າ ອັນນີ້ມັນຄືການຂ້າຄົນ ມັນເປັນສິ່ງທີ່ບໍ່ດີ ເຈົ້າບໍ່ຄວນເຮັດແບບນີ້. ເສຍໃຈກັບການກະທຳລູກແບບນີ້ ບໍ່ຄວນເຮັດແບບນີ້ກັບຜູ້ໃດກໍຕາມ. ຄວນມີເຫດມີຜົນ ແລະ ຄວນມີວຸດທິພາວະ ຄວນຄິດກ່ອນທີ່ຈະເຮັດຫຍັງເນາະ. ອັນນີ້ພໍ່ອອກມາກໍແບບມີແຕ່ເຂົ້າຂ້າງລູກຢ່າງດຽວ ບໍ່ໄດ້ສະແດງຄວາມເສຍໃຈກັບຍາດຕິພີ່ນ້ອງຜູ້ທີ່ເສຍຊີວິດເລີຍ. ເຂົາມາຂາຍເຄື່ອງຊື່ໆເນາະ ເຂົາບໍ່ໄດ້ມາເຮັດຫຍັງໃຫ້ລູກເຈົ້າເລີຍ ເຂົາບໍ່ໄດ້ທຳຮ້າຍຮ່າງກາຍ ເຂົາບໍ່ໄດ້ເຮັດຫຍັງ. ເມຍຂອງຜູ້ກໍ່ເຫດນີ້ມາຖາມຊື້ຜັກເອງ ເຊິ່ງລາວຂາຍປະຈຳເນາະ ລາວຂາຍມາຫຼາຍປີແລ້ວຫັ້ນນະ. ແລະ ນິໄສຂອງຄົນລາວຫັ້ນນະ ນິໄສຂອງຄົນລາວຫັ້ນ ຖ້າຮູ້ຈັກໃຜດົນແລ້ວນະ ເຂົາກໍຈະລົມຈະເວົ້າເໝືອນກັບເປັນໝູ່ ຫຼື ເປັນຍາດພີ່ນ້ອງ. ອັນຊິວ່າລາວໄປຄິດກັບເມຍເພິ່ນນະ ສັນຊູ້ສາວຫັ້ນ ມັນບໍ່ແມ່ນເນາະ ຄິດໄປເອງ. ຂ້ອຍເບິ່ງຕາມຂ່າວນີ້ຫາ ໝັ້ນໄສ້ເຂົາຫຼາຍກວ່າ ແລະ ຢາກຫາເລື່ອງຂ້າເຂົາ ແທງເຂົາ. ອັນຖາມໄປຖາມມາໃນຂ່າວນະ ຮູ້ຈັກກັບຜູ້ຕາຍບໍ່? ກໍວ່າຮູ້ຈັກ ເພາະວ່າຄ້າຂາຍຢູ່ແຖວນັ້ນ ຮູ້ຈັກກັນຢູ່. ຮູ້ຈັກກັນຢູ່ກໍຍັງໄປຂ້າເຂົາ ແລະ ຮູ້ທັງຮູ້ວ່າເຂົາມາທຳງານຫາເງິນ ເຂົາມາຂາຍຂອງເພື່ອລ້ຽງຄອບລ້ຽງຄົວ ລ້ຽງລູກເຂົາ ແລະ ບັດນີ້ເຂົາຕາຍຫັ້ນນະ ລູກເຂົາ ເມຍເຂົາ ແມ່ເຂົາຫັ້ນນະ ໃຜຊິຮັບຜິດຊອບ? ເພາະສະນັ້ນຫັ້ນນະ ຄັນວ່າຄົນລາວໄປຂາຍແຮງງານເນາະ ໄປທຳງານຢູ່ໄທກໍໃຫ້ຄິດເຫັນໃຈເຂົາ ຄັນບໍ່ຄິດເຫັນໃຈເຂົາ ກໍໃຫ້ຄິດເຫັນໃຈຄົນທີ່ຖ້າຢູ່ເບື້ອງຫຼັງເຂົາຫັ້ນນະ ວ່າຊີວິດເຂົານະ ຕ້ອງຮັບຜິດຊອບໃຜແດ່? ລູກເຂົາໄດ້ຢູ່ຈັ່ງໃດ? ເມຍເຂົາໄດ້ຢູ່ຈັ່ງໃດ? ແມ່ພໍ່ເຂົາໄດ້ຢູ່ຈັ່ງໃດ? ແບບເຂົາຕາຍແບບນີ້ ເຈົ້າຂ້າເຂົາຕາຍແບບນີ້ຫັ້ນນະ ແລະ ແຖມແບບຕາຍບໍ່ໄດ້ສັ່ງບໍ່ໄດ້ລາ ຕາຍແບບອະນາດນະ ຕາຍຢູ່ກາງຖະໜົນ ຍ້ອນຄວາມເຂົ້າໃຈຜິດວ່າເຂົາຊິມາຈີບເມຍເພິ່ນ. ແລະ ເຈົ້າຖ້າເບິ່ງສະພາບເມຍເພິ່ນຫັ້ນນະ ມັນກໍເປັນຕາຈີບອີ່ຫຼີ. ຄັນວ່າຫຶງວ່າຫວງຂະໜາດນີ້ຫັ້ນນະ ຂັງເມຍນະໄວ້ໃນຫ້ອງ ລັອກປະຕູ ແລ້ວບໍ່ໃຫ້ເມຍນະອອກໄປໃສໝົດ ຫາເງິນຫາທອງໃຫ້ເມຍ ຫາເຂົ້າໃຫ້ເມຍກິນ ເສື້ອຜ້າໜ້າຜົມ ແລ້ວກໍຊື້ປະເຄນມາໃຫ້ເມຍ ແລ້ວບໍ່ຕ້ອງໃຫ້ເມຍນະອອກຈາກຫ້ອງເລີຍ ສ້າງຄວາມເດືອດຮ້ອນໃຫ້ຄົນອື່ນ ແລະ ແຖມໃຫ້ຄົນອື່ນນະມາຕາຍເພາະເມຍຕົວເອງຫັ້ນນະ ມາຕາຍເພາະເມຍຕົວເອງ ທັງທີ່ເຂົາບໍ່ໄດ້ຮູ້ອີ່ໂໜ່ອີ່ເໜ່ຫຍັງ ເຂົາກໍຄ້າຂາຍຫາເງິນທຳມະດາເຂົາ. ແບບເລື່ອງນີ້ແບບ ໂອ້ຍ ແບບມັນບໍ່ຄວນຈະເກີດຂຶ້ນນະ ກັບຄອບຄົວຜູ້ໃດຜູ້ໜຶ່ງນະ ບໍ່ຄວນຈະເກີດຂຶ້ນເລື່ອງແບບນີ້. ຖ້າມີສະຕິໃຈເຢັນກັນແດ່ຈັກໜ້ອຍ ກັບອັນນີ້ກໍບໍ່ຕິດຢາ ແລ້ວກໍພໍ່ແມ່ກໍພ້ອມຂ້າງນະ ຮູ້ລູກຜິດກໍຄືລູກຜິດ ບໍ່ພ້ອມຂ້າງລູກ. ອັນນີ້ລູກຜິດກໍພ້ອມຂ້າງລູກ ແລ້ວມັນເປັນຕິດເປັນນິໄສ ຕິດເປັນນິໄສຈົນເຖົ້າ. ຂ້ອຍກໍວ່າຂ້ອຍບໍ່ຜິດ ເພາະວ່າພໍ່ແມ່ພ້ອມຂ້າງເດ້ ເຖິງຈະຜິດຮ້າຍແຮງ ແຕ່ພໍ່ແມ່ກໍວ່າບໍ່ໄດ້ຜິດຮ້າຍແຮງ ມັນກໍເລີຍຕິດເປັນນິໄສ. ນີ້ໂສມໜ້າເມຍເນາະ ໂສມໜ້າເມຍຜູ້ໄປແທງເຂົາຫັ້ນເນາະ. ເບິ່ງດູຫາ ເບິ່ງດູ ເຖົ້າກໍເຖົ້າ ອ້ວນກໍອ້ວນ ແລ້ວມີຄວາມຄິດຈັ່ງໃດວ່າເຂົາຊິມາມັກເມຍເພິ່ນ ແລ້ວເຂົາຊິມາແຍ່ງເມຍເພິ່ນຫັ້ນນະ. ເບິ່ງນີ້ກໍຮູ້ແລ້ວນີ້ ທັງອ້ວນທັງເຖົ້າ. ແລ້ວຄົນອັນມາຂາຍຜັກທີ່ເປັນຊາວລາວ ຕາຍຟຣີເນາະ ຕາຍຟຣີ ບໍ່ແມ່ນຕາຍຟຣີຫຍັງ ຕາຍຟຣີທີ່ວ່າຂ້ອຍບໍ່ໄດ້ໄປກະທຳສິ່ງໃດຜິດນີ້ນະ ແລ້ວມາແທງຂ້ອຍນີ້ເດ້. ລໍ້ຊາເລັ້ງລາວ ລໍ້ນ້ອຍໆເທົ່ານີ້ ຂາຍສອງສາມຫໍ່ ເທົ່ານີ້ ພໍໄດ້ເງິນສົ່ງລູກສົ່ງເມຍເທົ່ານັ້ນ. ແລ້ວເມຍເພິ່ນຫາມາ ເຄີຍຊື້ນຳກັນນະ ຊື້ຜັກນຳກັນ ຂໍຫົວຫອມແດ່ ຫອມແດງແດ່ ຜົວເລີຍມາໄດ້ຍິນອັນຫອມໆ ຫາ ກໍເຂົ້າໃຈຜິດຕິບໍ ແລ້ວບໍ່ຖາມໜ້າຖາມຫຼັງນະນີ້ ເອົາກັນໄກມາແທງເຂົາ ຕາຍຂ້າງຖະໜົນ ລູກເມຍກໍບໍ່ໄດ້ສັ່ງລາ ຕາຍຟຣີໆ ບໍ່ໄດ້ຕົບ ບໍ່ໄດ້ຕີໃຜ ບໍ່ໄດ້ໄປສ້າງຄວາມເດືອດຮ້ອນໃຫ້ໃຜ. ອັນນັ້ນຈຶ່ງວ່າ ມາເຫັນຂ່າວນີ້ແຫຼະ ທີ່ເກີດຂຶ້ນກັບອັນພີ່ນ້ອງຊາວລາວທີ່ໄປຂາຍແຮງງານເນາະ. ສະນັ້ນກໍຂໍຄວາມເຫັນໃຈກັນ ຄັນວ່າ ຂະໜາດວ່າພີ່ນ້ອງຄົນໄທມາທຳງານຢູ່ລາວນີ້ກໍມີຫຼາຍເດ້ ແຕ່ຄົນລາວນີ້ບໍ່ເຄີຍໄປວ່າມາແຍ່ງອາຊີບ ບໍ່ເຄີຍໄປບຽດໄປບຽນ ບໍ່ເຄີຍຫຍັງ ຊວນໄປກິນເບຍຊ້ຳ ແຕ່ລະອາທິດ ແຕ່ລະອາທິດນະ ສັງສັນກິນເຫຼົ້າກິນເບຍກັນມ່ວນຊື່ນ ບໍ່ໄດ້ມີວ່າຊິມາແທງກັນຂ້າກັນແບບນີ້ ເພາະວ່າທຸກຄົນຄິດວ່າທຸກຄົນກໍມີພາລະ ພາລະຄອບຄົວ ລ້ຽງດູພໍ່ແມ່ ລູກເມຍເນາະ ບໍ່ໄດ້ວ່າກິນເຫຼົ້າເມົາແລ້ວໄປແທງ ກິນເຫຼົ້າເມົາແລ້ວຕີກັນ ກິນເຫຼົ້າເມົາແລ້ວເວົ້າໃສ່ກັນດ່າກັນ ບໍ່ມີເນາະ. ອັນນີ້ກະເປັນເລື່ອງທີ່ວ່າຕາອີ່ຕົນເນາະ ຕາອີ່ຕົນກໍເລີຍວ່າມາເວົ້າອອກຄລິບໃຫ້ຟັງເນາະ. ໂອເຄ ບາຍບາຍທຸກຄົນ ບາຍບາຍເພື່ອນໆທີ່ເຂົ້າມາຟັງ ກໍສະແດງຄວາມເສຍໃຈນຳຄອບຄົວຜູ້ເສຍຊີວິດເນາະ. ຂ່າວນີ້ອອກໃໝ່ໆເລີຍເດ້ ຂ່າວນີ້ນະ ກໍບໍ່ຮູ້ວ່າເປັນຄົນແຂວງໃດ ແຕ່ວ່າບໍ່ໄດ້ອອກໃນຂ່າວວ່າເປັນຄົນແຂວງໃດ ແຂວງວຽງຈັນບໍ ຫຼືແຂວງສະຫວັນນະເຂດ ຫຼືແຂວງປາກເຊເນາະ ກໍບໍ່ໄດ້ເວົ້າ. ຄັນເວົ້າກໍຄືຊິຮູ້ຈັກກັນຢູ່ ເພາະວ່າໜ້າຕາລູກສາວລາວຄຸ້ນໆຢູ່ນະເນາະ. ບາຍບາຍ.